ທາງຍາຄູແມ່ຂາວ ພີ່ນ້ອງເອີຍເນາະ ນຳໜ້າເນາະ ທາງຍາພໍ່ກຳລັງຊິເຄື່ອນໄປປ່າ ພີ່ນ້ອງເອີຍເນາະ. ທາງຍ່າເພິ່ນຍ່າງແລ້ວບໍ່? ໂດຍ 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 ໂດຍ. ທາງບ່າວໂຈ້ ພີ່ນ້ອງເອີຍເນາະ ເພິ່ນບໍລິການທາງໂລງສົບ ພີ່ນ້ອງເອີຍເນາະ. ທາງນີ້ເລີຍເດີ ແຂກປະທານເດີ. ໄປ ພີ່ນ້ອງເອີຍເນາະ ໄປວາງດອກໄມ້ຈັນ ດອກໄມ້ຈັນກ່ອນເນາະ. ເກັບພາບໄວ້ ພີ່ນ້ອງເອີຍເນາະ. ທີມງານເນາະ ພີ່ນ້ອງ. ສັ່ງບໍ່ນະ? ຮະ? ສັ່ງໄດ້ເນາະ. ໄດ້ກໍ ມັນສັ່ງໄດ້ເນາະ. ເພາະວ່າຍາມນີ້ບໍ່ຄືຍາມຝົນເນາະ ຍາມຝົນມັນມີແຕ່ຄວາມຊື້ນ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະເພິ່ນກຳລັງເຄື່ອນຍ້າຍເນາະ ແລ້ວບາດນີ້ພີ່ນ້ອງເອີຍ ໄດ້ເວລາພຸ້ນແຫຼະເນາະ ໄປປ່າຊ້າພຸ້ນແຫຼະບາດນີ້ພີ່ນ້ອງເອີຍເນາະ ໄປປ່າ. ກະຊິຖ່າຍບັນຍາກາດເນາະ ໃຫ້ພີ່ໃຫ້ນ້ອງເບິ່ງເປັນໄລຍະເປັນຊ່ວງໄປພີ່ນ້ອງເອີຍເນາະ. ກະຊິໂຟກັສ ຫຼືວ່າຖ່າຍຊັດເຈນບໍ່ໄດ້ເນາະພີ່ນ້ອງເນາະ. ບາງເທື່ອເຮົາຖ່າຍແລ້ວລົງຄລິບໄປແລ້ວ ອາດຈະຕິດເດືອງເນາະພີ່ນ້ອງເນາະ. ຖ້າວ່າເຮົາຖ່າຍເປັນໃນງານສົບແບບຊີ້ ຈະຜິດເນາະ ກົດຂອງຢູທູບແດ່ພີ່ນ້ອງເອີຍເນາະ. ບາງພາບບາງຕອນພີ່ນ້ອງເອີຍເນາະ ຖ່າຍບັນຍາກາດຕອນໄປສົ່ງສະການທາງພໍ່ຈັນ ໃຫ້ພີ່ນ້ອງເບິ່ງເປັນໄລຍະເປັນຊ່ວງໄປເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາຄືເກົ່າເນາະພີ່ນ້ອງເນາະ. ຕອນນີ້ເພິ່ນກະເຄື່ອນສົບລົງມາແລ້ວພີ່ນ້ອງເອີຍເນາະ. ຜູ້ຄົນກະມາຫຼາຍພໍສົມຄວນເນາະ ພີ່ນ້ອງເອີຍ ມາສົ່ງສະການທາງພໍ່ຈັນ ແລະ ເປັນມື້ສຸດທ້າຍເນາະ ຂອງພໍ່ຈັນ ພີ່ນ້ອງເອີຍ. ເພິ່ນກະໄດ້ເຄື່ອນຍ້າຍລົງມາແລ້ວເນາະ ໄດ້ເວລາແລ້ວພີ່ນ້ອງເອີຍເນາະ. ຈັ່ງໃດກະຂໍສະແດງຄວາມເສຍອົກເສຍໃຈເນາະ ກັບທາງພໍ່ຈັນ ພີ່ນ້ອງ ທີ່ວ່າໄດ້ສູນເສຍໄປ ພີ່ນ້ອງເອີຍເນາະ ສູນເສຍເສົາຫຼັກຂອງຄອບຄົວໄປເດີພີ່ນ້ອງເດີເນາະ. ທາງບ່າວບອດເນາະ ສະບາຍດີເດີບ່າວບອດເນາະ. ສະບາຍດີບ່າວໂອລິເນາະ ບ່າວຕ້າ ພີ່ນ້ອງເອີຍ ແລ້ວກະບ່າວວິເນາະ. ພີ່ນ້ອງເອີຍ ປະມານນີ້ເດີພີ່ນ້ອງເດີເນາະ ນັກເຄື່ອນຍ້າຍ. ຫຼາຍອີ່ຫຼີເນາະ. ບ່າວໂອລິບໍ່ໄດ້ຫຼົງທາງ ບໍ່ໄດ້ຫຼົງທາງຄືຂ້ອຍ ຂ້ອຍໄປບ້ານເຈົ້າບໍ່? ບໍ່ດອກ ບ້ານເຈົ້າມັນບ້ານໂດ່ງບ້ານດັງເດ້. ໂອ້ຍເນາະ ເຮົາກໍຮູ້ຢູ່ດອກ. ເອີ ບໍ່ຫຼົງດອກເນາະ. ແມ່ນ ເພາະວ່າມັນ ເຮົາມາກໍເຮົາກໍຖາມຄົນນຳເດ້ ເຮົາເຄີຍມາຕະຫຼອດ. ຕອນຂ້ອຍໄປບ້ານເຈົ້າຕອນນັ້ນນະ ປາໂທ້ ທີ່ຈິງບ້ານຂ້ອຍແຮງ ໝູນໄປໝູນມາ. ຂ້ອຍເຫັນເຈົ້າທ່ຽວເຂົ້າມາຮັບເອົາເຂົາ. ເອີ ໂທ້ ພີ່ນ້ອງເອີຍເນາະ. ບໍ່ ຂ້ອຍມາຖ່າຍເດ້ ຖ່າຍຜູ້ສາວແຕ່ກີ້ຫັ້ນ. ຂ້ອຍຊິໄດ້ກັບໄປຖ່າຍຜູ້ສາວອີກແລ້ວ. ມ່ວນຖ່າຍຜູ້ສາວ. ແມ່ນບໍ່? ໃຫ້ຄວາມ ອຸ່ນເນາະ ແລ້ວກໍບັນຍາກາດ ໃຫ້ຄວາມອົບອຸ່ນເຂົານະ ເຂົາເປັນແມ່ຮ້າງເນາະ ມີຜູ້ຄຸຍ. ໂດຍ ເຮົາ ໄປລອງວ່າຈະຄລິບຄືຂ້ອຍເດ້. ບັດເຮົາບໍ່ໄປກໍອົບອຸ່ນ ເອີ ຂ້ອຍຢ້ານຖາມບໍ່ເປັນຫັ້ນນະ ຢ້ານຖາມບໍ່ເປັນວ່າ. ຢ້ານຖາມບໍ່ເປັນ. ເຫັນ ໂອ້ ທາງຍາຄູແມ່ຂາວ ພີ່ນ້ອງເອີຍເນາະ ນຳໜ້າເນາະ ທາງຍາພໍ່ ກຳລັງຊິເຄື່ອນໄປປ່າ ພີ່ນ້ອງເອີຍເນາະ. ເພິ່ນຍ່າງແລ້ວບໍ່? ໂດຍ ໂດຍ. ໂດຍ ໂດຍ ໄປ ໄປ ໄປດີ ໄປ ໄປ ໂດຍ ໄປມຸ່ງໜ້າໄປປ່າຊ້າ ໂດຍ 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 ສະບາຍດີລຸງໜວດ ໂດຍ. ຄືກັນເລີຍເນາະ ຮະ ເຈົ້າວ່າຊ່ຳກັນບໍ່? ອັນນີ້ເດ້ ກັບນີ້ເດ້ ເຈົ້າໄດ້ອ້ວນ ເຈົ້າໄດ້ໄປກວ່າເນາະ. ທາງນີ້ມັນນັ່ງຢູ່ຊື່ເບາະ ທາງນີ້ມັນຂັບລົດພ້ອມເນາະ ມີຄົນຂັບລົດໄດ້ຂີ່ວ່າເນາະ ໂດຍ ໄປຊັ້ນເນາະ ໄປໆເນາະ ໂດຍ ໂດຍ ໄປ ໄປໆ ດຽວຕາມຫຼັງໄປ ຕາມຫຼັງໄປເນາະ ພີ່ນ້ອງ. ໂດຍ ໂດຍ ສະບາຍດີເດີ ໂດຍ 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 ທາງ ໄປເນາະ ບ່າວໂຈ້ ພີ່ນ້ອງເອີຍເນາະ ເພິ່ນບໍລິການທາງໂລງສົບ ພີ່ນ້ອງເອີຍເນາະ. ໃຜຮູ້ຈັກແດ່ ຈັກໄປຈູດໃຫ້ເລີຍບໍ? ເພິ່ນເອົາລົດຈັກ ລົດຈັກນີ້ ລົດຈັກ ໂຕນີ້ເພິ່ນກະເອົາໄປນຳກັນເລີຍບໍ່ນີ້? ໄປບັງບໍ່ ຫຼືວ່າແນວໃດ? ອາດຊິໄປບັງ ອໍ ເອົາເລີຍແຫຼະ ບໍ່ໄດ້ບັງແລ້ວ ເອົາເລີຍບໍ່? ມັນຫ່າງເລີຍຕິ ເຈົ້າຖ້າຂີ່ລົດໃຫຍ່ນຳອັນນ່າ ນຳເຂົາເຈົ້າເດີ ຍ່າງເອົາ ຍ່າງເອົາ ແບບບໍ່ມີຄວາມຫວັງ ໃຫຍ່ເພິ່ນໄປເບິດ ໄປ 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 ໄປເນາະ ຄົນກໍຫຼາຍພໍສົມຄວນພີ່ນ້ອງເອີຍເນາະ ຕາມເພິ່ນໄປເລື້ອຍໆແຫຼະ ຫາຈັງຫວະໄປ ຫາຈັງຫວະໄປເລື້ອຍໆ ເພິ່ນກໍຍ່າງ ເພິ່ນກໍຂີ່ລົດພີ່ນ້ອງເອີຍເນາະ ເພາະວ່າໄກເຕີບເດ້ ເພື່ອໄປຮອດເນາະ. ຮູ້ສຶກວ່າບ່າວຈິດບໍ່ໄດ້ຂັບລົດຈັກແຕ່ດົນ ຄືເປັນແປກໆແນວໃດໜຶ່ງເນາະ ໄປພາຂ້ອຍລົງຂີ້ຕົມ ໂອ້ຍເນາະ ຕ່າງເດ້ ຕ່າງຢູ່ເດ້ ແລ້ວກໍເຮົາຂັບຕະຫຼອດ ເຮົາກໍແບບວ່າເນາະ ເປັນກັບມັນເດ້ ໄປ ໄປ ແກ່ລົດຈັກໄປນຳມື້ນີ້ເນາະ ລົດຈັກຄັນນີ້ເພິ່ນຊິເຮັດຈັ່ງໃດນີ້ນະ? ເຜົາເລີຍບໍ່? ເຜົາເລີຍບໍ່? ຮະ? ຈັກໃສ່ເລີຍເນາະ ໄປ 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 ໄປໃສ່ບ່າວຈິດເຮົາ ເນາະ ມາຮອດທາງ ບັດນີ້ເພິ່ນກໍຊິໄດ້ທຳການຈູງເນາະພີ່ນ້ອງເນາະ ຈູງເຂົ້າໄປປ່າແລ້ວບັດນີ້ເນາະ. ໂອ້ ຊາເລັ້ງກໍມີ ສາມລໍ້ກໍມາ. ເປັນລາວໃຫ້ແດ່ວ່າຊັ້ນ ໂດຍ ອໍ ເພິ່ນຈະໃຫ້ເປີດເພງພີ່ນ້ອງເອີຍເນາະ ໃຫ້ເປີດເພງ ກໍໄດ້ພີ່ນ້ອງເອີຍເນາະ ເພິ່ນຈາກໄປກໍຢາກໃຫ້ເພິ່ນມ່ວນເພິ່ນຊື່ນວ່າຊັ້ນຊະເນາະ ເປີດເພງລາວ. ທຳມາ ພຸດທາສາມິ ຕັນຈະ ສັບພະໂລກັສມິງ ມານະສຳພາລະ ອຸປາທະວະຍະປະມິໂນ ຂໍກາບພັດຕະນານິມົນອົງທີໜຶ່ງ ຈົວບຸນຈັນ ມາເອົາຜ້າໄຕ. ອົງທີສອງ ຈົວສິດ. ອົງທີສາມ ຈົວໄມ້. ອົງທີສີ່ ຕົວນາ ວາງທັງສີ່ແກ່ໂລງເນາະ ວາງແລ້ວ ແລ້ວກໍນັ່ງລົງພັກຜ່ອນ. ຂໍກາບລັດຕະນານິມົນຍາທ່ານອອກພິຈາລະນາພະບັງສະກຸນ ເພື່ອອຸທິດສ່ວນບຸນສ່ວນກຸສົນໄປໃຫ້ພໍ່ເຖົ້າບຸນມາ ຜູ້ຈາກໂລກນີ້ໄປສູ່ໂລກໜ້າ. ຕົວທີ່ເຂົ້າໄປວາງກໍນັ່ງລົງເນາະ ແມ່ຂາວ ຕຽມນ້ຳຢາດ. ອະນິດຈາ ວັດຕະ ສັງຂາຣາ ອຸປາທະວະຍະທຳມິໂນ ອຸປະຊິດວາ ນິລຸດສັນຕິ ເຕສັງ ອຸປະທະໂມ ສະກຸນ ເພື່ອອຸທິດສ່ວນບຸນສ່ວນກຸສົນໄປໃຫ້ພໍ່ເຖົ້າບຸນມາ ກໍແລ້ວເປັນທີ່ຮຽບຮ້ອຍເນາະ. ເອົາໄປນຳກັນໄດ້ ທາງຍາທ່ານອອກພິຈາລະນາ. ລຳດັບຕໍ່ໄປ ຂ້ານ້ອຍຂໍກາບລັດຕະນານິມົນຈົວບວດໃໝ່ ລົດທີ່ວ່າລາວມັກຂີ່ ວາງດອກໄມ້ຈັນ ຕາມດ້ວຍແມ່ຂາວລຸກຂຶ້ນເນາະ ຄືຕາງໜ້າເຈົ້າພາບເນາະ. ມັນກໍຈະໄດ້ ສະແດງຄວາມຮູ້ບຸນຄຸນ ຂອບອົກຂອບໃຈ. ອອກທາງນີ້ເລີຍເດີ ແຂກປະທານເດີ ອອກທາງນີ້ເລີຍ. ໄປ ພີ່ນ້ອງເຮົາໄປວາງດອກໄມ້ຈັນ ຂໍຕາງໜ້າ ໄມ້ຈັນກ່ອນເນາະ ຈົວບຸນຈັນ ພ້ອມດ້ວຍລູກຫຼານ ຍາດຕິພີ່ນ້ອງ ພໍ່ແມ່ ອ້າຍເອື້ອຍນ້ອງຂອງເພິ່ນ ພາຍໃນຄອບຄົວເພິ່ນ ສະແດງຄວາມຮູ້ບຸນຄຸນ ຂອບອົກຂອບໃຈແຂກປະທານທີ່ທ່ານໄດ້ມາແບ່ງເບົາຄວາມຊ່ວຍເຫຼືອທຸກໂສກ ຫຼືວ່າໃຫ້ກຳລັງໃຈ ບໍ່ວ່າຈະເປັນທາງດ້ານເຂົ້າສານອາຫານແຫ້ງຕ່າງໆ ເປັນປັດໄຈເນາະ. ທາງເຈົ້າພາບບໍ່ມີຕອບບຸນແທນຄຸນນອກຈາກຄຳຕໍ່ໃສ່ພອນນີ້ ຂໍໃຫ້ແຂກປະທານ ຂໍຈົ່ງມີແຕ່ສຸຂະພາບເຂັ້ມແຂງ ຢູ່ດີມີແຮງ ຮ່ຳລວຍເງິນທອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມຸ່ງມາດປາດຖະໜາທຸກປະການ. ແລ້ວກໍມື້ຕັ້ງກອງບຸນນີ້ກໍຍັງບໍ່ທັນໄດ້ຮູ້ມື້ເນາະ ທາງເຈົ້າພາບຍັງບໍ່ໄດ້ລະບຸມາ. ຫຼັງຈາກແຂກປະທານວາງດອກໄມ້ຈັນຮຽບຮ້ອຍແລ້ວ ກໍຂໍຮຽນເຊີນລ້າງນ້ຳຂະໝິ້ນສາກ່ອນເນາະ. ລ້າງນ້ຳຂະໝິ້ນແລ້ວກໍຂໍຮຽນເຊີນທາງກັບມາເຮືອນເຈົ້າພາບອີກເທື່ອໜຶ່ງ ຮັບປະທານອາຫານ ອາຫານກັບເຂົ້າ ອາຫານຂອງຫວານຕ່າງໆ ທີ່ທາງເຈົ້າພາບຈັດຕຽມໄວ້ຖ້າເນາະ. ຂໍຮຽນເຊີນ ຂໍໃຫ້ທ່ານເດີນທາງໂດຍສະຫວັດດີພາບ ມີຄວາມສຸກກັບການດຳລົງໃຊ້ຊີວິດໃນຄອບຄົວຂອງທ່ານ ຢ່າເຈັບ ຢ່າໄຂ້ ຢ່າຈົນ ອາຍຸໝັ້ນຂວັນຍືນ. ເບິດທຸກສະບາຍເນາະ ເບິດທຸກເບິດໂສກແລ້ວ. ເອົາ ວາງ ເອົາໄປ ໂອ້ ລູກໆ ລູກຫຼານ ສະ ບາຍດີເດີ ວັນນີ້ເດີ ຄອບຄົວ ຕົວບຸນຈັນ ເພື່ອນພີ່ນ້ອງ ນັ້ນແຫຼະ ຕົວພໍ່ຈີນ ເນາະ ຕອນນີ້ເປັນທີ່ຮັກ ອັນເປັນຜູ້ເປັນພໍ່ ໃຜທີ່ບໍ່ມີວັນໃດ ຂໍໃຫ້ສົມໃຈຫວັງທຸກປະການ. ຂໍເປັນກຳລັງໃຈໃຫ້ເດີເນາະ ທາງຄອບຄົວເພິ່ນ. ຄິດໄປຢ່າງໜຶ່ງກໍເສຍໃຈ ແຕ່ຄິດອີກມຸມໜຶ່ງກໍມີແຕ່ ກໍບໍ່ມີແຕ່ເຮົາເນາະສູນເສຍ ມີເກີດມີດັບ ມີຈາກມີໄປ. ແຕ່ກ່ອນພໍ່ເຖົ້າເພິ່ນມີຊີວິດຢູ່ ເພິ່ນກໍສ້າງຄຸນງາມຄວາມດີບໍ່ແມ່ນນ້ອຍເນາະ. ເພິ່ນກໍອຸປໂມທະນາຖະໜົນເສັ້ນທາງ ໂຮງໝໍ ໂຮງຮຽນ ວັດວາອາຮາມ ເປັນບ້ານເມືອງພັດທະນາ ລູກຫຼານກໍຢູ່ເຢັນເປັນສຸກ. ໄດ້ຂີ່ລົດບໍ່? ຂີ່ລົດບໍ່ຈິດ ເພິ່ນກໍເປັນຢູທູບເບີບ້ານໂຄກ ແມ່ນເນາະ ຫຼາຍໆຄົນເນາະ ຊ່ອຍເຫຼືອຄົນທີ່ທຸກ ຄົນທີ່ບໍ່ມີ ຖືວ່າເປັນບຸນລະ ບ້ານໂຄກເຮົານີ້ ໂດຍ ສຸດຍອດຂອງແຂວງສະຫວັນນະເຂດເນາະ. ເບິດສູ່ຜູ້ສູ່ຄົນເດີ ນ້ອງອ້າຍ ແລະ ນ້ອງເຮົາ ຂໍໃຫ້ຊຸມເຈົ້າປະສົບຄວາມສຳເລັດ. ໂດຍ ຖ່າຍຮູບໄດ້ເລີຍບັດນີ້. ໃຫ້ຈວນ ປະຊາສຳພັນແຕ່ມືກ້ອງເດີເນາະ ເອົາມາຖ່າຍຮູບໃຫ້ເຈົ້າແມ່ຄ້າເພິ່ນແດ່. ເນາະ ເກັບພາບໄວ້ພີ່ນ້ອງເອີຍເນາະ. ໄດ້ເຫັນແລ້ວບໍ່? ເຫັນແລ້ວ ເຫັນແລ້ວບໍ່? ເຫັນແລ້ວ ເຫັນແລ້ວ ເບິ່ງ ໃສ ເຈົ້າແມ່ຂາວນິມົນອອກລ້າງນ້ຳຂະໝິ້ນທາງດ້ານຊ້າຍມືເລີຍເດີ. ເນາະ ອໍ ຖ່າຍຮູບແລ້ວອອກທາງດ້ານຊ້າຍມືເລີຍ. ກົດມືເອົາເດີ. ເອີ ເອົາມືຈຸ່ມໄດ້ບໍ່ນີ້? ໄປເລີຍ ມາ. ເອົາຍໍເດ້. ເພິ່ນເດ້ມືໄປນັ່ງນີ້ເພິ່ນ ໃຜມານຳເຮົາກໍຄືຖິ້ມເຮົາແທ້ນີ້. ເອົາ ເປັນຫຍັງ ມີແຕ່ເພິ່ນຊິທາງເພິ່ນນີ້ເນາະ. ງານເຂົ້າວ່າຈິ ອ້າວ ໄປຈິ ໄປຈິ ໂອ້ ຜູ້ໃຫຍ່ເດີ ເອົາໃຫ້ໄດ້ເດີ. ເພາະຈັ່ງຫັນ ມືຂວາງແລ້ວເປັນ ວາງມືຂວາງ. ເອີ ຮຽບຮ້ອຍອອກເລີຍ ບາດນີ້. ໂອ້ ບໍ່ກະ ຕັ້ງແຕ່ແຫ່ມາພຸ້ນເດ້ ບໍ່ແຊນ ຕັ້ງແຕ່ແຫ່ມາພຸ້ນ ກະເລີຍໜ້າມັນໜ້າຊິຢູ່ພີ້ເນາະ. ບໍ່ ຄັນຖືກແມງໄມ້ແບບມີອັນພິດເດ້ ໂອ້ຍ ເຈັບແສບເດ້ ຕາບອດ. ບໍ່ຊິໃຫ້ບໍ່ຊິໄມ້ຂີ້ນາກນະ. ໄມ້ຂີ້ນາກ ມັນຕອມໝາກຕອມຕາ. ບໍ່ຊິບໍ່ເຫັນ ບໍ່ເຫັນຕອນນັ້ນນະ. ແຕ່ຖ່າຍຄລິບຢູ່ກະຄືບໍ່ຖ່າຍຄລິບບໍ່ມ່ວນເດ້ແບບນີ້ວ່າ. ພີ່ນ້ອງເອີຍເນາະ ເພິ່ນກໍຊິໄດ້ວາງເພີງແລ້ວບາດນີ້ເນາະ. ເອົາ ມີແຕ່ວ່າຂໍໃຫ້ທາງເພິ່ນໄປສູ່ສຸຄະຕິ ພີ່ນ້ອງເນາະ ໄປຢູ່ພົບພູມທີ່ດີບາດນີ້ເນາະ ບໍ່ເຈັບບໍ່ປວດແລ້ວບາດນີ້ເນາະ. ປະມານນີ້ເດີພີ່ນ້ອງເດີ. ຂໍສະແດງຄວາມເສຍອົກເສຍໃຈກັບທາງຄອບຄົວເພິ່ນເນາະ ທາງພໍ່ບ່າວຈັນ ພີ່ນ້ອງເອີຍ ທີ່ສູນເສຍໄປເນາະ. ໄດ້ຈູດ ເອົາບຸນ ເອົາບຸນມາ ໃຫ້ເປັນປະສົບການນະ ກ່ອນຊິມາເປັນຢູທູບນີ້ກໍສັບປະເລີມາກ່ອນລະ ຢູ່ກັບລຸງ ເລີຍມາເປັນເພື່ອນຢູ່ນີ້ ນ້ອງຊາຍກໍໄດ້. ເຮັດຊ່າງບໍ່ນະ? ຮະ? ເຮັດຊ່າງໄດ້ເນາະ? ໄດ້ກໍ ມັນເຮັດຊ່າງໄດ້ເນາະ. ເພາະວ່າຍາມນີ້ບໍ່ຄືຍາມຝົນເນາະ ຍາມຝົນມັນມີແຕ່ຄວາມຊື້ນ. ໄປ ກັບບາດນີ້ເຮົາ. ພີ່ນ້ອງເອີຍ ໄປ ສາຂໍຕົວລ່ຳລາພໍ່ແມ່ພີ່ນ້ອງໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວເນາະ ສະບາຍດີເດີພີ່ນ້ອງເດີ ໄປພີ່ນ້ອງ.